ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ສະບາຍດີ ສະຫວັດດີຄ່ະ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນຈ້າ. ກັບມາພົບມາພໍ້ກັບຊ່ອງປ້າສາວລາວໃຕ້ຄືເກົ່າທຸກຄົນ. ນານແລ້ວເນາະ ບໍ່ໄດ້ຖ່າຍຄລິບຍາວໃຫ້ເບິ່ງທຸກຄົນຈ້າ, ແຕ່ວ່າຄລິບສັ້ນກໍລົງທຸກວັນເດີທຸກຄົນ ລົງປົກກະຕິ. ມາຈ້າທຸກຄົນ ມາກິນເຂົ້າກັບປ້າມື້ນີ້. ບໍ່ຮູ້ວ່າຈະຖ່າຍຄລິບຫຍັງ ພໍດີເລີຍເນາະ ພໍດີແບບວ່າກິນເຂົ້າໄປນຳ ແລ້ວກໍຖ່າຍຄລິບເວົ້າໄປນຳທຸກຄົນ. ນີ້ຈ້າ ກັບເຂົ້າປ້າມື້ນີ້ ຜັດປາດຸກທຸກຄົນ ຜັດປາດຸກໃສ່ບັກເຂືອ ກັບເຂົ້າຂອງປ້າເນາະ. ອັນນີ້ກໍເຂົ້າສວຍທຸກຄົນ ກໍບໍ່ຄ່ອຍຖະໜັດປານໃດເດ້ ເວົ້າເລື່ອງກິນເຂົ້າສວຍ. ມາເດີຈ້າ ກິນເຂົ້ານຳກັນຈ້າ. ມື້ນີ້ຢູ່ຄົນດຽວຄືເກົ່າທຸກຄົນ ຢູ່ຄົນດຽວເໝືອນເດີມ. ແຟນໄປທຳງານເນາະຈ້າ ລູກສາວກະໄປໂຮງຮຽນ ແຕ່ມື້ນີ້ນາງໄປທັດສະນະສຶກສາທຸກຄົນ. ຕື່ນເຕັ້ນແຮງ ດີດາແຮງ ດີດາແຮງ ໄດ້ໄປທ່ຽວ. ທຸກຄົນຈ້າ ປ້າບໍ່ຮູ້ວ່າລູກໃຜເປັນຄືລູກປ້າບໍ່ ຫຼືວ່າປົກກະຕິແລ້ວເດັກນ້ອຍເປັນແບບນີ້ບໍ່ ຫຼືຈັ່ງໃດ? ປ້າຮູ້ສຶກວ່າໄວນີ້ 6-7 ຂວບເນີ້ຍ ເປັນອີ່ຫຍັງທີ່ຍາກມາກ. ທຸກວັນນີ້ນະ ເໝືອນປ້ານັ້ນຕ້ອງມາຮຽນຮູ້ໃໝ່ເບິດ. ມັນເຮັດໃຫ້ປ້າແບບວ່າ ຍ້ອນມອງກັບໄປໃນອະດີດທີ່ແບບວ່າ ຕອນທີ່ປ້າມີລູກໃໝ່ໆ ແລ້ວຄອດລູກໃໝ່ໆ ແບບວ່າປ້າບໍ່ມີປະສົບການດ້ານການລ້ຽງເດັກນ້ອຍເນາະ ບໍ່ມີປະສົບການດ້ານການລ້ຽງເດັກນ້ອຍ ບໍ່ເຄີຍລ້ຽງນ້ອງ ບໍ່ເຄີຍອີ່ຫຍັງເລີຍທຸກຄົນ. ມັນມີນ້ອງທີນາໃໝ່ໆ ປັບໂຕເຂົ້າ ເໝືອນຕ້ອງຮຽນໄປດ້ວຍ ໄປພ້ອມກັນນະທຸກຄົນ. ກວ່າຈະລົງໂຕກະອາທິດໜຶ່ງ ກວ່າຈະຮູ້ວ່າເວລາລູກໄຫ້ເນີ້ຍຕ້ອງການຫຍັງ ລູກໄຫ້ເພາະຫຍັງ ມີອາການແບບໃດຈັ່ງໃດທຸກຄົນ. ແບບວ່າຕອນນັ້ນກະໃນເມື່ອປັບໂຕເຂົ້າໄດ້ ຮູ້ແລ້ວວ່າລູກເປັນຫຍັງຈັ່ງໃດນະ ມັນກະງ່າຍ ເພາະວ່າຕອນຍັງນ້ອຍ ເດັກນ້ອຍມັນກະແຄ່ນອນແມ່ນບໍ່ລະ ກິນແລ້ວກະນອນຊີ້ນະ ມັນຍັງບໍ່ໄດ້ເວົ້າ ຍັງບໍ່ໄດ້ນະທຸກຄົນ. ແລ້ວນ້ອງທີນານະ ຕອນຍັງນ້ອຍນະ ເປັນເດັກນ້ອຍທີ່ລ້ຽງງ່າຍມາກ ລ້ຽງງ່າຍແຮງ ບໍ່ສໍ້ບໍ່ງໍແງ ບໍ່ມີການໄຫ້ອະ ເອົ້າ ແທບຊິບໍ່ໄດ້ຍິນສຽງໄຫ້. ກິນນົມກໍຕ້ອງປຸກກິນນະທຸກຄົນ. ລ້ຽງງ່າຍ ຈົນນາງອາຍຸນີ້ລະ 6 ຂວບ ຮູ້ສຶກວ່າປ້າຈະຕ້ອງມາຮຽນຮູ້ໃໝ່. ເປັນຫຍັງຄືວ່າຊັ້ນຮູ້ບໍ່? ເໝືອນເຂົາມີຄວາມຄິດເປັນຂອງຕົວເອງແລ້ວນະທຸກຄົນ ເຂົາໃຫຍ່ຂຶ້ນແລ້ວນະ. ມັນແບບເໝືອນເຮົາຊິແບບວ່າເຄີຍສອນຈັ່ງໃດອະ ມັນກໍຕ້ອງປ່ຽນໄປຕາມແບບວ່າຊ່ວງໄວຂອງເຂົາ. ປ້າກໍຕ້ອງມາປັບຕົວໃໝ່ ເໝືອນລ້ຽງລູກບໍ່ຈົບບໍ່ສິ້ນ. ຕອນນີ້ຫວັ່ນໆ ຫວັ່ນໆວ່າ ລູກໃຫຍ່ແລ້ວ ຢ້ານລູກຫ່າງເຈົ້າຂອງ ຢ້ານລູກບໍ່ຕ້ອງການເຈົ້າຂອງ. ປ້າບໍ່ຮູ້ ຄົນອື່ນເໝືອນປ້າບໍ່? ແຕ່ປ້ານະຢ້ານ ຢ້ານວ່າລູກໃຫຍ່ແລ້ວ ລູກບໍ່ຕິດເພື່ອນຕິດຫຍັງນະ ລູກຊິບໍ່ເອົາຕົວເອງນະທຸກຄົນ. ແຕ່ກ່ອນຕົວຕິດກັນແມ່ນບໍ່? ພໍເຂົາເຂົ້າໂຮງຮຽນອີ່ຫຍັງຈັ່ງຊີ້ ເຂົາກໍຈະໄປມີສັງຄົມຂອງເຂົາ. ເລີ່ມຄິດ ທຸກວັນກໍຮຽນຮູ້ໃໝ່ວ່າລູກນິໄສເລີ່ມປ່ຽນ ເພາະເຂົາໃຫຍ່ ເຂົາຄິດເອງໄດ້ທຸກຄົນ. ເຂົາມີຄວາມຄິດເປັນຂອງຕົວເອງ ບໍ່ເໝືອນສະໄໝເດັກນ້ອຍເດ້ ຈັບໃສ່ຫຍັງເຂົາກໍໃສ່ຊີ້ນະ ເສື້ອຜ້າ. ແຕ່ດຽວນີ້ເຂົາເລືອກເອງເຂົາ ແລ້ວບັງຄັບບໍ່ໄດ້. ເຂົາສາມາດບອກໄດ້ແລ້ວເນາະວ່າເຂົາຢາກຫຍັງ ເຂົາຢາກເຮັດຈັ່ງໃດອີ່ຫຍັງຊີ້ນະ. ບໍ່ຄືຍັງນ້ອຍວ່າ ອີ່ຫຍັງກໍໄດ້ ອີ່ຫຍັງກໍເໝືອນແມ່ນະເປັນໂລກທັງໃບຂອງເຂົານະ. ແຕ່ຕອນນີ້ເຂົາມີສັງຄົມຂອງເຂົານະ. ແມ່ນຢູ່ຕອນນີ້ອາດຈະບໍ່ປານໃດທຸກຄົນ ແລ້ວປ້າຫວັ່ນໆວ່າ ຖ້າລູກໃຫຍ່ກວ່ານີ້ ປ້າທຳໃຈບໍ່ໄດ້ ຢ້ານລູກບໍ່ເອົາຕົວເອງ ຢ້ານລູກແບບວ່າ ຢ້ານລູກບໍ່ອ້ອນເຈົ້າຂອງຄືແຕ່ກ່ອນນະ. ແລ້ວມີລູກຄົນດຽວບັດນີ້ເນາະ ຄິດເດ້ ເວລາລູກໄປໂຮງຮຽນຈັ່ງຊີ້ ປ້າກໍບໍ່ມີເພື່ອນຄຸຍເລີຍ ຢູ່ບ້ານຄົນດຽວ ເຮັດງານບ້ານກໍກອກແກກໆ ທຸກຄົນ ຖ່າຍຄລິບຊີ້ນະ ຖ່າຍຄລິບ ປ້າກໍຖ່າຍຄລິບບ້ານໆນະທຸກຄົນ ລົງໃນເພຈ ຜູ້ໃດຢາກໄປຕິດຕາມ ໄປຕິດຕາມໄດ້ເດີຈ້າ ຊື່ດຽວກັບຢູທູບນີ້ລະ ປ້າສາວລາວໃຕ້. ມີພີ່ເອັຟຊີເພິ່ນສົ່ງຂໍ້ຄວາມມາຫາ ປ້າວ່າງປ້າກໍຕອບເດີຈ້າ ທາງເພຈນະເນາະ. ແຕ່ຖ້າວ່າຢາກໃຫ້ ອັນນີ້ກໍຄອມເມັນກໍໄດ້ທຸກຄົນ ປ້າຕອບທຸກຄອມເມັນນັ້ນລະ. ແຕ່ວ່າທາງຂໍ້ຄວາມມັນ ປ້າຕ້ອງສະຫຼັບກັນແມ່ນບໍ່? ປ້າຕ້ອງສະຫຼັບກັນລະຫວ່າງເພຈກັບເຟສສ່ວນຕົວທຸກຄົນ. ແລ້ວທີນີ້ບາງທີອະ ມັນກໍມີບັນຫາ ສະຫຼັບໄປແລ້ວບາງທີອະ ເຂົ້າລະບົບບໍ່ໄດ້ຊີ້ນະ. ປ້າເລີຍບໍ່ຢາກສະຫຼັບ. ປ້າບໍ່ຮູ້ວ່າຄົນອື່ນເປັນເໝືອນປ້າບໍ່ ແຕ່ຂອງປ້ານີ້ຍາກ ຈັກແມ່ນຫຍັງ. ບັດນີ້ລືມລະຫັດ ລືມລະຫັດເຟສເຈົ້າຂອງ ບໍ່ເຄີຍຈຳຫຍັງ ຫົວສະໝອງນີ້ ເອົາຈິງໆ ສ້າງໄວ້ແລ້ວກໍລືມ ພໍແຕ່ມີບັນຫາຫຍັງ ຂໍລະຫັດໃໝ່ ຊິເປັນແນວນັ້ນ. ຮຽບຮ້ອຍຈ້າທຸກຄົນ ກິນອີ່ມຮຽບຮ້ອຍ ເຂົ້າທັບພີໜຶ່ງ. ນັ້ນລະທຸກຄົນ ປ້າກໍບໍ່ໄດ້ມີຫຍັງເນາະ ມາເວົ້າແບບວ່າສັບເພເຮລະເສີຍໆ ທຸກຄົນຈ້າ. ປ້າຢາກຮູ້ວ່າຄວາມຄິດເຫັນຂອງແມ່ໆ ພີ່ໆ ເອັຟຊີເນາະ ທຸກຄົນທີ່ແບບວ່າຢູ່ໃນຊ່ອງປ້າເນາະ ເປັນຜູ້ຕິດຕາມຊ່ອງ ແລະ ເພຈປ້ານີ້ເນາະ ແບບມີລູກມີເຕົ້າອີ່ຫຍັງຊີ້ ມີຄວາມຮູ້ສຶກແບບໃດ? ແຕ່ປ້ານະມີຄວາມຮູ້ສຶກແບບວ່າ ອຸ້ຍ ລູກໃຫຍ່ແລ້ວ ນັບວັນກໍແບບວ່າເຫັນລູກໃຫຍ່ແລ້ວ ບາງສິ່ງບາງຢ່າງ ຍົກຕົວຢ່າງແບບເລື່ອງເລັກໆນ້ອຍໆ ຄຳເວົ້າຄຳຈາຂອງເຂົາອະ ເມື່ອກ່ອນເຂົາຈະບໍ່ຄ່ອຍເວົ້າແມ່ນບໍ່? ເຂົາອາດຈະຍັງບໍ່ຮູ້ທີ່ຈະເວົ້າຈັ່ງໃດ ແຕ່ທຸກວັນເນີ້ຍ ເຂົາຮູ້ອີ່ຫຍັງຫຼາຍສິ່ງຫຼາຍຢ່າງ ແບບວ່າເຂົາໄປຢູ່ໂລກພາຍນອກມາເນາະ ກັບມາແລ້ວເຂົາກໍມາຄຸຍໃຫ້ຟັງ ມາເວົ້າໃຫ້ຟັງ ບາງສິ່ງບາງຢ່າງເຮົາຄິດວ່າລູກເຮົາບໍ່ຮູ້ນະ ຮູ້ເບິດ. ທີນີ້ກໍຄິດວ່າ ເອີ ລູກໃຫຍ່ລະ ລູກຈະເອົາເຮົາບໍ່ນໍ ເຂົາໄປຕິດໝູ່ຫຍັງຊີ້ ຮູ້ຢູ່ວ່າເວລາມັນກໍຍັງຫຼາຍປີນະທຸກຄົນ ກວ່າເຂົາຊິເຂົ້າຊ່ວງໄວລຸ້ນ ກວ່າຊ່ວງອັນນັ້ນນະ ແຕ່ວ່າຄິດໄວ້ກ່ອນ ແຕ່ກໍບໍ່ຢາກຕີກອບໃຫ້ລູກດອກ ອີ່ຫຍັງກໍຕາມຈະສະໜັບສະໜູນເຂົາ ແຕ່ວ່າກໍຄິດແຄ່ວ່າ ເອີ ຢ້ານລູກແບບວ່າບໍ່ສົນໃຈເຈົ້າຂອງ ຫຼືສົນໃຈໜ້ອຍລົງທຸກຄົນ. ອັນນີ້ກໍບໍ່ໄດ້ຫຍັງດອກທຸກຄົນ ເອົາມາເວົ້າໃຫ້ຟັງຊື່ໆເນາະ. ທຸກຄົນຈ໋າ ສຳລັບຄລິບນີ້ປ້າຈະຂໍຕົວລາທຸກຄົນໄປກ່ອນ ໄວ້ພໍ້ກັນໃໝ່ຄລິບວິດີໂອໜ້າ. ຢ່າລືມກົດໄລ ກົດແຊ ກົດ Subscribe ເດີທຸກຄົນ. ທີ່ສຳຄັນຢ່າລືມກົດສັ່ນກະດິ່ງ ຫຼືກົດແຈ້ງເຕືອນນັ້ນລະ ເພື່ອທີ່ຈະບໍ່ພາດຄລິບຂອງປ້າເນາະ. ຢາກໃຫ້ປ້າຖ່າຍຄລິບຫຍັງ ຢາກໃຫ້ປ້າຖ່າຍຄອນເທັນແບບໃດເນາະ ລອງຄອມເມັນມາທຸກຄົນ ລອງຄອມເມັນມາຄຸຍກັນເນາະ ລອງຄອມເມັນມາບອກປ້າໄດ້ເດີ ປ້າຈະຫາແນວທາງ ແລ້ວກະຈະຖ່າຍຄລິບລົງເນາະ. ຝາກໄປຕິດຕາມເພຈເດີທຸກຄົນຈ໋າ ເພຈປ້າສາວລາວໃຕ້ຈ້າ ຊື່ດຽວກັບ YouTube ເລີຍ. ມື້ນີ້ຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄ່ະ ໄວ້ພໍ້ກັນໃໝ່ຄລິບໜ້າຈ້າ ບາຍບາຍຈ້າ.